ເຮົາຊິມາລົງ Windows 10 ຫຼືວ່າ Windows 11 ເນາະ, ຫຼັກໆແມ່ນເຮົາໄດ້ໃຊ້ ແຕ່ວ່າຫຼັກການ Windows ມັນກໍຄືກັນນະເນາະ, ການເຂົ້າລົງ Windows ມັນສ່ວນຫຼາຍມີແຕ່ກົດ Next ກົດຖັດໄປເນາະ. ກ່ອນເຮົາຈະລົງ Windows ໄດ້ ເຮົາຕ້ອງເຂົ້າ BIOS ກ່ອນເນາະ, ເພາະວ່າບາງລຸ້ນມັນ ເຮົາສຽບ USB ເຂົ້າໄປແລ້ວມັນບໍ່ເຫັນ USB ເຮົາເນາະ. ເພາະສະນັ້ນເຮົາຕ້ອງໄປເຂົ້າ BIOS ກ່ອນ, ໄປຕັ້ງຄ່າ BIOS ໃຫ້ມັນບູດ USB ເຮົາກ່ອນເນາະ. ວິທີເຮົາເຂົ້າ BIOS ແຕ່ລະລຸ້ນມັນຈະບໍ່ຄືກັນເນາະ, ເພາະວ່າ HP ກໍຈັ່ງໜຶ່ງ, Dell ກໍຈັ່ງໜຶ່ງເນາະ, ພວກຄອມສາຍເກມເມີກໍຈັ່ງໜຶ່ງເນາະ. ເພາະສະນັ້ນເຮົາບໍ່ຮູ້ວິທີເຂົ້າ ແມ່ນໃຫ້ເຮົາເຂົ້າເບິ່ງໃນ YouTube ເນາະ, ເພາະວ່າ YouTube ຈະມີບອກທຸກລຸ້ນເລີຍເນາະ. ຫຼືຫາກວ່າຄັນຂ້ອຍມີຄອມລຸ້ນອື່ນ ຂ້ອຍກໍຊິຖ່າຍໃຫ້ເບິ່ງເນາະ, ແຕ່ວ່າໂຕນີ້ຍັງບໍ່ມີຄອມເນາະ. ເຮົາເຂົ້າ YouTube ເນາະ, ເຮົາກໍພິມຈັ່ງຊີ້ເນາະ, ວິທີເຂົ້າ BIOS ນີ້ເນາະ, ມັນຈະມີ ເຫັນບໍ່ BIOS ລຸ້ນອີ່ຫຍັງນີ້ Ryzen 5 ເນາະ, HP Lenovo ນີ້ເນາະ, Dell ຫຍັງກໍຕັ້ງແຕ່, ເຮົາກໍພິມໃສ່. ສົມມຸດເຮົາຊິເຂົ້າ BIOS HP ເຮົາກໍພິມ HP. ຖ້າຫາກວ່າມັນຍັງບໍ່ຄືຂອງເຮົາ ກໍແມ່ນໃຫ້ພິມຊື່ລຸ້ນມັນເນາະ. ສົມມຸດວ່າ HP ຫຍັງ ລຸ້ນ ມັນມີໂມເດວຢູ່ທາງຫຼັງມັນເນາະ, ເຮົາກໍໃສ່ໂມເດວທາງຫຼັງມັນພ້ອມເນາະ. ສົມມຸດວ່າໂມເດວນັ້ນເນາະ, ເຫັນເນາະ, ມັນຈະມີໂມເດວ 14 15 ເນາະ, ສົມມຸດວ່າເນາະ, ເຮົາກໍພິມໃຫ້ຕົງລຸ້ນ. ແຕ່ຖ້າຫາກວ່າບາງລຸ້ນມັນບໍ່ເຖິງຂັ້ນພິມຕົງລຸ້ນ ມັນກໍຂຶ້ນມາຄືກັນເນາະ, ເຮົາກໍພິມເຂົ້າໄປ. ຈາກນັ້ນເຮົາກໍເບິ່ງວິທີເຂົ້າຂອງເຂົາເນາະ, ເຮົາກໍເບິ່ງວິທີເຂົ້າຂອງເຂົາວ່າກົດຕົວໃດແດ່ ເຂົ້າ BIOS ກົດແນວໃດ ກົດຈັ່ງໃດເນາະ. ອັນນີ້ແມ່ນຫຼັກການມັນເນາະ, ອັນນີ້ແມ່ນເຮົາຮູ້ວິທີເຂົ້າ BIOS ແລ້ວ. ບັດນີ້ ສົມມຸດວ່າເຄື່ອງນີ້ ບັດນີ້ເຮົາຊິເຂົ້າ BIOS ເຄື່ອງນີ້. ບາງລຸ້ນນີ້ມັນຈະໃຫ້ກົດທາງລັດເລີຍ ກໍຄືກົດ F12 ຫຼືວ່າບາງລຸ້ນກົດ F9 ບາງລຸ້ນກໍກົດ F2 ເນາະ. ຄືເຄື່ອງນີ້ນີ້ມັນໃຫ້ເຂົ້າ BIOS ທາງລັດ ບູດ USB ໂດຍກົດ F2 ໄດ້ເນາະ, ເຮົາກໍສະດວກຂຶ້ນໜ້ອຍໜຶ່ງເນາະ. ເຮົາສຽບສາຍເຂົ້າຄັກແນ່ຄົບເບິດແລ້ວເນາະ, ສາຍໄຟເຮົາ ເຮົາສຽບຄັກເບິດແລ້ວເນາະ. ຈາກນັ້ນເຮົາກໍສຽບ USB ທີ່ເຮົາມີ Windows ເຂົ້າໄປເນາະ. ຈາກນັ້ນເຮົາກໍເປີດຄອມເນາະ, ກົດປຸ່ມປິດເປີດຕົວນີ້ປຶບ ໄຟມັນຮຸ່ງມັນຫຍັງແລ້ວ ເຮົາຟ້າວກົດ F12 ເລີຍເນາະ. ບາງລຸ້ນກໍກົດ F2 ບາງລຸ້ນກໍກົດ F9 F8 ເນາະ, ແຕ່ລະລຸ້ນຈະບໍ່ຄືກັນເນາະ. ສະເພາະເຄື່ອງນີ້ແມ່ນກົດ F12. ເຮົາກໍເປີດເລີຍ, ເປີດປຶບ ແລ້ວກໍກົດ F12 ກົດຢ້ຳໆເນາະ. ແລ້ວເຮົາກໍເບິ່ງຈໍຄອມເຮົາໄປນຳວ່າມັນຂຶ້ນມາບໍ່. ເບິ່ງນີ້ເນາະ, ມັນຂຶ້ນມາແນວນີ້ ເອີ້ນວ່າໜ້າ BIOS ໜ້າບູດພວກ USB ເນາະ, ເຮົາຊິລົງ Windows ຫັ້ນແຫຼະເນາະ. ບາງລຸ້ນນີ້ມັນຈະບໍ່ຖ້າກົດ ມັນຊິແລ່ນເຂົ້າ USB Windows ເຮົາເລີຍ, ແຕ່ບາງລຸ້ນກໍບໍ່ເຂົ້າ ເຮົາຕ້ອງໄດ້ກົດເນາະ. ເມື່ອເຮົາເຂົ້າມາໜ້ານີ້ແລ້ວ ເຮົາກໍເລື່ອນເອົາ USB ເຮົາຊື່ວ່າແນວໃດເນາະ, ເຮົາຕັ້ງ USB ເຮົາ ຕົວນີ້ USB ຂ້ອຍຊື່ຕົວນີ້ເນາະ, ຊື່ຕົວນີ້ ສອງອັນນີ້ແມ່ນຊື່ດຽວກັນເນາະ. ຕົວໃດກໍໄດ້ USB ມັນຂຽນໃສ່ USB ເຮົາກໍເບິ່ງກິກກໍໄດ້ເນາະ, ຄັນມັນຍາກເຮົາກໍເບິ່ງກິກຂອງເຮົາ 8 ກິກ ຖືກຕ້ອງ. ເຮົາເບິ່ງຖືກຕ້ອງແລ້ວ, ຈາກນັ້ນເຮົາກໍກົດ Enter ເລີຍນະ. ຖ້າເລື່ອນລົງມາອີກກໍເປັນຕົວນີ້ເນາະ, ເລື່ອນມາອີກກໍເປັນຕົວນີ້ເນາະ. ເຮົາເລື່ອນໄປໃສ່ USB ເຮົາວ່າຊັ້ນຊະເນາະ. ຈາກນັ້ນເຮົາກໍກົດ Enter ເລີຍນະ, ກົດ Enter ຄີບອດເຮົາ ປັບ ເຫັນເນາະ, ຄອມມັນກໍຊິແລ່ນເນາະ. ລໍຖ້າຄອມມັນແລ່ນກ່ອນ, ບາງຄອມກໍໄວ ບາງຄອມກໍຊ້າ. ມັນຊິເຂົ້າມາໜ້າ Windows ເຮົາ. ດຽວຂ້ອຍຊິຢຸດຄລິບໄວ້ແປັບໜຶ່ງ. ຫຼັງຈາກມັນຂຶ້ນມາໜ້າອັນນີ້ເນາະ, ເຮົາຖ້າໄປປະມານ ບາງລຸ້ນກໍ 2 ນາທີ ບາງລຸ້ນກໍ 3 ນາທີເນາະ. ມັນຈະຂຶ້ນມາໜ້ານີ້ ເອີ້ນວ່າໜ້າລົງ Windows ເນາະ. ໜ້າລົງ Windows ແລ້ວເຮົາກໍກົດນີ້ເນາະ, ກົດ Next ນີ້. ຖ້າເຮົາຕ້ອງການເລືອກພາສາໄທ ເຮົາກໍເລືອກເນາະ, ແຕ່ວ່າບໍ່ຕ້ອງເລືອກດອກ, ເອົາພາສານີ້ ອັງກິດສະຫະລັດນີ້ ມັນຈະມາດຕະຖານດີເນາະ, ມາດຕະຖານດີ. ເຮົາກົດ Next ໄປເລີຍເນາະ. ຈາກນັ້ນເຮົາກົດ Install, ຈາກນັ້ນເຮົາກໍລໍເນາະ. ລໍ ຈາກນັ້ນມັນກໍຈະຂຶ້ນມາໜ້ານີ້ເນາະ. ຖ້າ ຖ້າເຮົາມີລາຍເຊັນເນາະ ວິນໂດຂອງແທ້ມັນຈະໃຫ້ໃສ່ລະຫັດ ແຕ່ວ່າເຮົາບໍ່ມີເນາະ. ຄົນລາວເຮົາສ່ວນຫຼາຍບໍ່ໄດ້ໃຊ້ວິນໂດຂອງແທ້ເນາະ ເພາະວ່າມັນຕ້ອງໄດ້ຊື້. ໂຕນີ້ເຮົາວິນໂດ ໂຕນີ້ແມ່ນເຮົາໂຫຼດມາຟຣີຈາກອິນເຕີເນັດນະ. ກົດໂຕນີ້ເນາະ ເຮົາບໍ່ມີລາຍເຊັນ. ຈາກນັ້ນວິນໂດ ຄັນເຮົາວິນໂດມັນມີຫຼາຍຍີ່ຫໍ້ຫຼາຍລຸ້ນ ມັນກໍຊິມີບອກຢູ່ນີ້ເນາະ ວິນໂດໂຮມ ວິນໂດໂປເນາະ. ຫຼັກໆແມ່ນເຮົາໃຊ້ແມ່ນວິນໂດໂປນີ້ເນາະ ວິນໂດ 10 ໂປນີ້ ເຮົາຄລິກເອົາ. ຈາກນັ້ນເຮົາກົດເນັກໄປ ກົດເນັກໄປ. ຈາກນັ້ນເຮົາກົດຕິກເອົາເນາະ ຕິກເອົາ. ຈາກນັ້ນເຮົາກົດເນັກໄປ. ມັນຈະຂຶ້ນມາໜ້ານີ້ເນາະ ເຮົາກົດເອົາຕົວລຸ່ມນີ້ເນາະ ຕົວລຸ່ມນີ້. ບັດນີ້ເຮົາກໍມາເບິ່ງວ່າຮາດດິສລູກຄ້າມີຈັກໜ່ວຍເນາະ. ຖ້າລູກຄ້າຕ້ອງການຂໍ້ມູນຕ້ອງເບິ່ງດີໆເດີເນາະ. ຖ້າເຮົາເບິ່ງຜິດ ເຮົາສັງເກດຜິດນີ້ຈະເຮັດໃຫ້ຂໍ້ມູນລູກຄ້າລຶບເນາະ. ຫຼັກໆໃຫ້ເຮົາເບິ່ງນີ້ເນາະ ເຮົາຄລິກຕົວນີ້ ມັນສາມາດເປັນເນັກໆໄປໄດ້ບໍ່ເດ້ເນາະ. ຖ້າຫາກມັນເນັກບໍ່ໄດ້ ມັນຊິເປັນສີຈາງໆ ສີຈາງໆແບບຈັ່ງຊີ້ ເຮົາມາຊີ້ເມົາສ໌ໃສ່. ຖ້າມັນເປັນຂຽວໆ ຟ້າໆຈັ່ງຊີ້ຂຶ້ນມາ ສະແດງວ່າມັນເນັກໄດ້ເນາະ. ເຫັນບໍ່? ຄັນມັນຈາງໆຊີ້ແມ່ນເນັກບໍ່ໄດ້ເນາະ. ໃຫ້ເຮົາພະຍາຍາມເບິ່ງຮາດດິສໂຕລູກສຳຄັນເນາະ ລູກທີ່ເຮົາຈະລົງວິນໂດເນາະ. ເຮົາກໍເບິ່ງວິນໂດເຮົາສ່ວນຫຼາຍລົງລູກໃດເນາະ. ລູກ 0 ລູກ 0 ມີຈັກກິກ ແລ້ວເຮົາກໍລອງມາ ມັນຊິມີຫຼາຍລູກເນາະ. ບາງລູກເຮົາຊື້ມາໃໝ່ໆ ມັນກໍຊິບໍ່ມີຫຼາຍອັນແບບນີ້ ເຮົາກໍແບ່ງເອົາເດີ. ວິທີແບ່ງນີ້ ຢູ່ໃນຢູທູບກໍມີບອກເນາະ ເຂົາຈະບອກເນາະ ວິທີແບ່ງລູກຮາດດິສເນາະ. ເຮົາພິມເຂົ້າໄປເນາະ ວິທີແບ່ງ ເຮົາພິມພາສາໄທໃສ່ວ່າ ວິທີແບ່ງຊ່ອງຮາດດິສລົງວິນໂດໃໝ່. ເຮົາກໍພິມເຂົ້າໄປ ມັນຈະຂຶ້ນມາໂລດເນາະ. ແລ້ວຂ້ອຍຊິລອງເສີດເບິ່ງເດີ ຊິຂຶ້ນມາບໍ່. ນີ້ເນາະ ເຮົາພິມໄປແນວນີ້ເນາະ ວິທີແບ່ງຊ່ອງຮາດດິສລົງວິນໂດເນາະ. ເຮົາພິມໃສ່ຕົວນີ້ ແລ້ວຄົ້ນຫາເນາະ ມັນຊິຄົ້ນຫາໃຫ້ເຮົາເນາະ. ແຕ່ຄວາມຈິງແລ້ວຊື່ຂອງມັນເຂົາເອົາລົງໃສ່ແມ່ນວິທີແບ່ງພາຕິຊັນນີ້ເນາະ ມັນຈະອອໂຕ້ໃຫ້ເຮົາເນາະ. ເຮົາກໍເບິ່ງວິທີແບ່ງ ເຂົາແບ່ງແນວໃດເນາະ. ແຕ່ວ່າຕົວນີ້ເຮົາບໍ່ໄດ້ແບ່ງເນາະ. ເຮົາຊິເອົາລູກເກົ່າເຂົາເຈົ້າເລີຍ. ເຮົາກໍພະຍາຍາມສັງເກດດີໆ ເຮົາຊິຄລິກຕົວໃດເນາະ. ຄືຕົວນີ້ເນາະ ຕົວນີ້ມັນມີກິກທັງໝົດເນາະ ລູກທີ 3 ເນາະ. ອັນນີ້ລູກປີກຍ່ອຍມັນບໍ່ຕ້ອງສົນໃຈ. ເຮົາເບິ່ງແນວໃດ ລູກປີກຍ່ອຍກໍຄືມັນຊິເມັກຕ່ຳໆນີ້ເນາະ ມັນ 16 ເມັກ 100 ເມັກ. ຄັນລູກທີ່ວ່າມັນໃຊ້ງານ ມັນຈະເປັນລະດັບກິກ 2 ກິກຂຶ້ນໄປເນາະ ນີ້ເນາະ. ມັນຈະຂຶ້ນ 275.2 ກິກ 200 ກິກນີ້ເນາະ. ເຮົາພໍເຂົ້າໃຈເນາະ. ວິທີເຮົາຈະລົງວິນໂດ ສ່ວນຫຼາຍເຮົາກໍລົງໃສ່ຕົວເທິງເນາະ ຕົວເທິງ. ຕົວເທິງໝາຍຄວາມວ່າຈັ່ງໃດເນາະ ກໍຄືຕົວນີ້ມັນມີ 0 01 02 03 ນີ້ເນາະ. 03 ນີ້ກໍຄືຕົວເທິງສຸດແລ້ວ ເພາະວ່າຫຍັງ ກິກຕົວນີ້ມັນຫຼາຍເດ້. ຄັນເຮົາໄປໃສ່ລົງຊ່ອງນີ້ມັນບໍ່ໄດ້ ເພາະວ່າມັນມີແຕ່ບໍ່ຮອດກິກເນາະ. ອັນນີ້ເປັນຊ່ອງປີກຍ່ອຍມັນ. ວິທີລົງວິນໂດເຮົາກໍສ່ວນຫຼາຍຈະລົງໃສ່ຊ່ອງຕົວເທິງ ຫຼື ຖ້າລູກຄ້າບໍ່ຕ້ອງການຂໍ້ມູນ ເຮົາລົງໃສ່ຊ່ອງໃດກໍໄດ້ເນາະ. ຕົວນີ້ຂ້ອຍຊິສັງເກດເອົາເນາະ ຕົວນີ້ຂ້ອຍກໍບໍ່ໄດ້ຖາມລູກຄ້າວ່າລົງຊ່ອງໃດຊ່ອງໃດເນາະ. ຂ້ອຍຊິສັງເກດເອົາເນາະ ສ່ວນຫຼາຍມັນກະ ສ່ວນຫຼາຍເຮົາແບ່ງລົງວິນໂດນີ້ ຄົນເຮົານີ້ສ່ວນຫຼາຍເຂົາຈະແບ່ງເປັນຊ່ອງໜ້ອຍກວ່າຊ່ອງໃຊ້ງານນະ. ໝາຍຄວາມວ່າຫຍັງ? ຊ່ອງລົງວິນໂດນີ້ ສົມມຸດວ່າຮາດດິສເຮົານີ້ມີ 100 ກິກ ບໍ່ແມ່ນ ມີ 500 ກິກເນາະ ລວມທັງເບິດ 500 ກິກ. ບັດນີ້ເຮົາຊິມາແບ່ງນີ້ ເຮົາຕ້ອງແບ່ງໃຫ້ວິນໂດນີ້ປະມານ 200 ແລະໃຫ້ຕົວໃຊ້ງານນີ້ 300 ເນາະ ມັນຈະເປັນ 500. ແຕ່ວ່າຮາດດິສຕົວນີ້ເຂົາເຈົ້າແບ່ງແປກໆໜ້ອຍໜຶ່ງເນາະ ເຂົາເຈົ້າມາແບ່ງໃສ່ຊ່ອງວິນໂດນີ້ຫຼາຍກວ່າຊ່ອງເກັບຂໍ້ມູນ ກໍໄດ້ຄືກັນ ບໍ່ເປັນຫຍັງ ແຕ່ວ່າເຮົາຊິໄດ້ຊ່ອງເກັບຂໍ້ມູນໜ້ອຍ. ເວລາເຮົາບັນທຶກຂໍ້ມູນອີ່ຫຍັງກໍຕາມແຕ່ເນາະ ເຮົາຕ້ອງບັນທຶກຂໍ້ມູນໄວ້ຊ່ອງຕົວນີ້ເນາະ. ຖ້າເຮົາໄປບັນທຶກຂໍ້ມູນໃສ່ຊ່ອງຕົວເທິງນີ້ເນາະ ມັນຈະ ເວລາຄອມເຮົາເປີດບໍ່ໄດ້ມາ ໄດ້ລົງວິນໂດໃໝ່ ຂໍ້ມູນເຮົາຈະລຶບເນາະ. ເພາະສະນັ້ນ ຖ້າຫາກວ່າເຮົາຕ້ອງການຂໍ້ມູນ ບ່ອນບັນທຶກຂໍ້ມູນຫຼາຍໆ ຕ້ອງແບ່ງຊ່ອງໂຕນີ້ໃຫ້ມັນເປັນໃຫຍ່ໆກວ່າໂຕນີ້. ແຕ່ເຮົາບໍ່ໄດ້ຕ້ອງການເກັບຂໍ້ມູນ ເຮົາຕ້ອງການເອົາຄອມນີ້ເອົາໄວ້ລົງໂປຣແກຣມໂດຍສະເພາະ ບໍ່ໄດ້ເນັ້ນເກັບຂໍ້ມູນ ກະແມ່ນເຮົາແບ່ງຊ່ອງວິນໂດຫຼາຍໆ ກະຖືກຕ້ອງເນາະ. ສະແດງວ່າຄອມໜ່ວຍນີ້ເຂົາເຈົ້າອາໄສວ່າຕ້ອງການລົງໂປຣແກຣມຄອມຫຼາຍໆ ບໍ່ຕ້ອງການເກັບຂໍ້ມູນ ເຂົາກະເລີຍແບ່ງຊ່ອງເກັບຂໍ້ມູນໜ້ອຍ ແຕ່ວ່າແບ່ງຊ່ອງເປັນລົງວິນໂດຫຼາຍກວ່າເນາະ. ເພາະເຂົ້າໃຈເນາະ ໂຕນີ້ເກືອບ 300 ກິກ ໂຕນີ້ມີແຕ່ 200 ເຫັນບໍ່? ເພາະສະນັ້ນມື້ນີ້ເຮົາຈະລົງວິນໂດໃໝ່ ເຮົາກະຄລິກເອົາໂຕຊ່ອງໂຕເຮົາຈະລົງໃສ່ນີ້ ຄລິກໃສ່ກ່ອນ ແລ້ວໃຫ້ສັງເກດເດີ ຢ້ຳເດີເນາະ ວ່າມັນເປັນຂຽວໆຂຶ້ນມາບໍ່ເນາະ ຟ້າໆຂຶ້ນມາບໍ່ນີ້. ຄັນມັນຂຶ້ນລັກສະນະນີ້ ຫ້າມໄປຟໍແມັດເດັດຂາດເນາະ ມັນຊິກູ້ຂໍ້ມູນບໍ່ໄດ້ເນາະ. ຖ້າມັນຂຶ້ນແນວນີ້ມານີ້ເນາະ ຟ້າໆຈັ່ງຊີ້ມານີ້ ເອີຍ ແມ່ນເທົາໆແບບນີ້ມານີ້ ມັນບໍ່ຂຶ້ນຟ້າແບບນີ້ນີ້ເນາະ. ຖ້າມັນຂຶ້ນຈາກລັກສະນະນີ້ ສະແດງວ່າເຮົາຕ້ອງໄດ້ລົບລູກຮາດດິສທັງເບິດ ຂໍ້ມູນຈະລຶບເບິດ ຈັ່ງສາມາດລົງວິນໂດໄດ້ ກະຄືໄດ້ຟໍແມັດຮາດດິສທຸກຢ່າງເນາະ ຈະໄດ້ຟໍແມັດຮາດດິສທຸກຢ່າງເລີຍ ຖ້າຫາກມັນຂຶ້ນສີນີ້ເດ້. ເພາະສະນັ້ນ ຖ້າຫາກຂຶ້ນສີນີ້ ຢ່າຟ້າວໄປຟໍແມັດຂອງເຂົາ ເຮົາແຈ້ງລູກຄ້າກ່ອນວ່າຂໍ້ມູນຂອງເຈົ້າຈະລຶບເດີ ຈຶ່ງລົງວິນໂດໄດ້ນະ. ພໍເຂົ້າໃຈເນາະ. ແຕ່ຖ້າຫາກຂຶ້ນແນວນີ້ປຶບ ນີ້ຂຶ້ນແນວນີ້ປຶບ ແມ່ນເຮົາຟໍແມັດເລີຍ ເຮົາຟໍແມັດວິນໂດເກົ່າເຂົາເຈົ້ານີ້ຖິ້ມເນາະ. ເຮົາກະສັງເກດເນາະ ຕອນບໍ່ທັນຟໍແມັດນີ້ ພື້ນທີ່ມັນເຫຼືອຢູ່ 205 ກິກເນາະ. ບາດນີ້ເຮົາຟໍແມັດມັນຊິເຫຼືອເທົ່າໃດ? ປຶບ ນີ້ນະ ມັນຈະເຫຼືອ 275 ກິກ ສ່ຳກັນກັບໂຕນີ້ເຮົາເລີຍນະ ສ່ຳກັນ. ສະແດງວ່າຮາດດິສຊ່ອງນີ້ວ່າງນະ ຊ່ອງນີ້ນີ້ມີຂໍ້ມູນໜ້ອຍໜຶ່ງ ເພາະວ່າໂຕເຕັມມັນ 200 ກິກ ເຂົາໃສ່ໄປເຫຼືອຢູ່ 192 ເນາະ. ໂຕນີ້ມີຂໍ້ມູນ ໂຕນີ້ບໍ່ມີຫຍັງລະ. ຈາກນັ້ນເຮົາກະກົດຖັດໄປເລີຍນີ້ເນາະ ເພື່ອເຮົາຈະລົງວິນໂດໃໝ່. ກົດຖັດໄປ ແລ້ວກະລໍຢ່າງດຽວແຫຼະ ມັນລໍຈົນຮອດແລ່ນ 100 ເປີເຊັນເນາະ ມັນຈະແລ່ນຮອດ 100 ເປີເຊັນ. ໂຕນີ້ກະບາງໜ່ວຍກະ 30 ນາທີເນາະ ບາງໜ່ວຍກະໄວເນາະ. ຂ້ອຍຊິຢຸດຄລິບໄວ້ກ່ອນເນາະ. ຫຼັງຈາກມັນແລ່ນຮອດ 100 ເປີເຊັນ ໂຕນີ້ມັນກະຊິແລ່ນອີກຄັ້ງທີສອງເນາະ 100 ເປີເຊັນ 100 ເປີເຊັນ 100 ເປີເຊັນ ແລ້ວຄອມມັນຈະປິດໄປ ຄອມມັນຈະປິດໄປ ແລ້ວມັນຈະເປີດຂຶ້ນມາເອງເນາະ. ຄອມມັນຈະປິດໄປ ຈະເປີດຂຶ້ນມາເອງ ແລ້ວເຮົາຈັ່ງມາຖ່າຍຕໍ່ເນາະ. ເຮົາຊິຢຸດຄລິບໄວ້ກ່ອນ. ຫຼັງຈາກທີ່ຄອມມັນເປີດຂຶ້ນມາເອງເນາະ ຄອມບາງໜ່ວຍນີ້ມັນເປີດຂຶ້ນມາ ມັນຊິຄ້າງເປັນໂຕໜັງສືເດີເນາະ ຄ້າງເປັນໂຕໜັງສື. ໜັງສືບາງໜ່ວຍນີ້ມັນຈະຖາມຫາ USB ເຮົາ. ຖ້າຫາກວ່າມັນຄ້າງເປັນໂຕໜັງສື ໃຫ້ເຮົາຖອດ USB ອອກ ແລ້ວປິດຄອມໂຕນີ້ຈຶ້ງໄວ້ ແລ້ວກະເປີດໃໝ່ເນາະ. ແຕ່ຖ້າຫາກວ່າມັນເປີດຂຶ້ນມາເຂົ້າໜ້ານີ້ເລີຍ ກະສະແດງວ່າປົກກະຕິດີເນາະ ກະເຮົາເຮັດຕໍ່ເລີຍເນາະ ຢູ່ໃນຫົວຂໍ້ລົງວິນໂດເຮົາ. ຫຼັງຈາກທີ່ວ່າຄອມມັນແລ່ນຮອດ 100 ເປີເຊັນແລ້ວເນາະ ມັນຈະປິດຄອມເອງ ແລ້ວເປີດຂຶ້ນມາເນາະ ເປີດຂຶ້ນມາເອງເນາະ ມັນຈະຂຶ້ນມາເປັນໂຕພາສາແນວນີ້ເນາະ ກະເອີ້ນວ່າ ອັນນີ້ເອີ້ນວ່າໜ້າ Activate ເນາະ. ເຮົາເລືອກພາສາ ເລືອກປະເທດ ປະມານນັ້ນແຫຼະເນາະ. ເຮົາກະເລືອກພາສາ ສ່ວນຫຼາຍກະພາສາ United ນີ້ເນາະ ພາສາອັງກິດຂອງທະວີບອາເມລິກາ. ໂຕນີ້ພາສາອັງກິດຂອງທະວີບອັງກິດເນາະ. ສ່ວນຫຼາຍເຮົາໃຊ້ກັນນີ້ແມ່ນຫຼັກໆແມ່ນ United States ນີ້ເນາະ. ໂຕນີ້ເນາະ ອາດຈະເວົ້າຜິດໜ້ອຍໜຶ່ງເດີ ຂ້ອຍບໍ່ເກັ່ງອັງກິດ ແຕ່ວ່າອາໄສຈື່ເອົາວ່າຊັ້ນຊະນີ້ເນາະ. ເອົາໂຕນີ້ເດີ ຄລິກໂຕນີ້ເນາະ ຈາກນັ້ນກົດ Next ໄປ ແລ້ວກະລໍ. ໂຕນີ້ມັນກະຊິແມ່ນໃຫ້ເລືອກພາສາກ່ຽວກັບແປ້ນພິມ ເຮົາກະ US ຄືເກົ່າເນາະ ກົດ US ແລ້ວກະຕໍ່ໄປ. ໂຕນີ້ແມ່ນລັກສະນະວ່າຄີບອດເນາະ ເຮົາກະກົດຂ້າມໄປກ່ອນ ແລ້ວກະລໍ. ໂຕນີ້ມັນຈະຖາມຫາພວກ Wi-Fi ເນາະ. ຖ້າຫາກເຮົາເຊື່ອມ Wi-Fi ຢູ່ ແມ່ນແນະນຳໃຫ້ຖອດສາຍ Wi-Fi ອອກກ່ອນເດີເນາະ ຢ້ານມັນເຮັດໃຫ້ການລົງວິນໂດຊ້າເນາະ ເພາະວ່າມັນຈະເຊື່ອມຕໍ່ເນັດ ໃຫ້ເຮົາຖອດອອກກ່ອນເນາະ ບໍ່ໃຫ້ຟ້າວເຊື່ອມ Wi-Fi ວ່າຊັ້ນຊະເນາະ. ຈາກນັ້ນເຮົາກະກົດໂຕນີ້ເນາະ ນີ້ເນາະ ບໍ່ຟ້າວເຊື່ອມ Wi-Fi ເນາະ ມັນຖາມຫາອິນເຕີເນັດ ເຮົາກະບອກວ່າບໍ່ທັນໃຊ້ອິນເຕີເນັດນີ້ເນາະ ກົດໂຕນີ້. ໂຕນີ້ມັນຈະຂຶ້ນມາໜ້ານີ້ເນາະ, ຂ້ອຍກໍບໍ່ຈື່ປານໃດ ອາໄສເດົາເອົາບາດນີ້. ໂຕນີ້ connect ໜ້າຈະແມ່ນຖາມຫາ Wi-Fi ໂຕນີ້ເນາະ, ໃຫ້ລອງເອົາໂຕນີ້ເບິ່ງເນາະ. ປຶບ ແມ່ນແທ້. ເຮົາກໍລໍນີ້ເນາະ, ໂຕນີ້ມັນໃຫ້ເຮົາໃສ່ຊື່ ຖ້າເຮົາຢາກໃສ່ຊື່ເຮົາ ເຮົາກໍໃສ່ເຂົ້າໄປໂລດເນາະ, ຊື່ເຮົາຊື່ຫຍັງກໍໃສ່ເຂົ້າໄປ. ໂຕນີ້ຂ້ອຍຊິບໍ່ໃສ່ຊື່ ຂ້ອຍຊິໃສ່ເປັນຊື່ຄອມ ມັນຊື່ຄອມ ໃສ່ໂຕເຮັດໆ ແລ້ວກໍແລ້ວເນາະ, ໂຕໃດກໍໄດ້ເນາະ. ຫຼືວ່າໃສ່ຊື່ຂ້ອຍກໍໄດ້. ໃສ່ຊື່ຂ້ອຍເລີຍ ຈັ່ງໄດ້ ຈັ່ງຮູ້ວ່າມາລົງວິນໂດ ຈັ່ງຮູ້ວ່າມາລົງວິນໂດຮ້ານຂ້ອຍເນາະ. ເຮົາກໍໃສ່ຊື່ເນາະ, ຂ້ອຍໃສ່ຊື່ຕາມນີ້ເລີຍກໍໄດ້ເດີ. ຈາກນັ້ນເຮົາກໍກົດ next ໄປ. ຄັນເຮົາຂີ້ຄ້ານພິມຫຼາຍກໍບໍ່ຕ້ອງໃສ່ຊື່ຄືຂ້ອຍກໍໄດ້ເນາະ, ພິມຕົວ A ຕົວ B ຫຍັງໃສ່ແລ້ວກໍແລ້ວນະ. ກົດຖັດໄປ next ໄປ. ຕົວນີ້ມັນໃຫ້ໃສ່ລະຫັດໜ້າຈໍຕອນເຮົາເປີດຄອມເນາະ, ສ່ວນຫຼາຍເຂົາບໍ່ນິຍົມໃສ່ເນາະ ເພາະວ່າມັນຍາກເນາະ, ເປີດຂຶ້ນມາຍັງຊິໃສ່ລະຫັດອີກ ວຸ່ນວາຍໂພດເນາະ. ຂ້ອຍບໍ່ໃສ່ເນາະ, ບໍ່ຕ້ອງໃສ່ດີກວ່າ. ກົດຖັດໄປ. ຕໍ່ໄປມັນຂຶ້ນມາໜ້ານີ້ ເຮົາກົດ accept ນະ, ກົດ accept ນີ້ມາ. ຂ້ອຍອາໄສຈື່ເອົາເດີ, ຂ້ອຍກໍບໍ່ເກັ່ງອັງກິດເນາະ, ອາໄສຈື່. ຂ້ອຍກໍງົງກັບສະໝອງຂ້ອຍຄືກັນ, ຈື່ໄດ້ຈັ່ງໃດກໍບໍ່ຮູ້. ລໍຢ່າງດຽວເດີ, ຊ່ວງນີ້ມີແຕ່ລໍຢ່າງດຽວ, ແລ້ວຂ້ອຍຊິຢຸດຄລິບໄວ້ກ່ອນ. ຫຼັງຈາກເຮົາລໍໄປຮອດໄລຍະໜຶ່ງປະມານ 2-3 ນາທີເນາະ, ມັນຈະຂຶ້ນມາໜ້ານີ້ເນາະ, ຖືວ່າການລົງວິນໂດເຮົາສົມບູນເນາະ, ແລ້ວແຫຼະນີ້ເນາະ, ເຮົາລົງວິນໂດຮຽບຮ້ອຍລະເນາະ. ຕົວນີ້ເຮົາກະປິດຖິ້ມ, ຕົວນີ້ມັນຖາມຫາຫຍັງບຸ, ປິດຖິ້ມໄປກ່ອນເນາະ. ກະປະມານນີ້ເນາະ, ລົງວິນໂດຮຽບຮ້ອຍລະນະ. ຖ້າຫາກວ່າເຮົາຈະລົງໄດເວີພ້ອມ ກະຊຸບ USB ໄດເວີໃສ່. ຕົວນີ້ນີ້ມັນເຄຍຖິ້ມເລີຍກໍໄດ້ເນາະ, ມັນສັບສົນເນາະ ອີເມວນີ້. ຄລິກຂວາບາດໜຶ່ງແລ້ວກົດເອົາຕົວນີ້ນະ. ບໍ່ຄ່ອຍໄດ້ໃຊ້ເນາະ ເພາະວ່າຄລິບນີ້ແມ່ນກ່ຽວກັບໄອ້ນ້ອງແປງໂທລະສັບຊື່ໆ, ບໍ່ຄ່ອຍໄດ້ໃຊ້ເນາະ. ເຮັດຖິ້ມ ເຮັດຖິ້ມ. ໄອ້ນ້ອງຊິໄດ້ໃຊ້ເລື່ອງໂທລະສັບເຮົາກໍຄື ໜຶ່ງ ໂຕພິມຄີບອດ, ສອງ ແມ່ນໂຕຈັບເວລາເນາະ. ເຮົາກໍໄປເລື່ອນຫາເອົາເດີ, ຂ້ອຍກໍຊິເອົາແປ້ນພິມຄີບອດມາໃຫ້ເນາະ. ເຂົ້າໄປປຸ່ມສະຕາດເນາະ, ເອົາພິມຄີບອດຂຶ້ນມາ ເອົາມາໄວ້. ກໍລະນີຄີບອດເຮົາພິມບໍ່ໄດ້ ເຮົາກໍເລື່ອນຫາ. ຕົວນີ້ຂ້ອຍກໍອາໄສເດົາເອົາເດີ, ຂ້ອຍກໍບໍ່ຈື່ຊື່ມັນ. ຄລິກເບິ່ງນີ້ເບິ່ງ ນະ ເຫັນເນາະ, ມັນຈະເປັນແປ້ນຄີບອດ. ເຮົາຄລິກເມົາສ໌ຈຶ້ງໄວ້ເນາະ, ຄລິກເບື້ອງຊ້າຍເນາະ, ຄລິກເບື້ອງຊ້າຍຈຶ້ງໄວ້ເດີ, ຈຶ້ງໄວ້ປຶບ ແລ້ວລາກມາເນາະ, ລາກຄີບອດມາ ແລ້ວມາວາງໃສ່ແທັບ ອີ່ຫຍັງເອີ້ນ ບາບໍ່ ອີ່ຫຍັງນີ້, ປ່ອຍມືໃສ່ນີ້ເນາະ ປຶບ ນີ້ເນາະ, ຄີບອດມັນຈະມາຢູ່ໃນນີ້ເຮົາ, ມັນຈະງ່າຍໃນການໃຊ້ງານເນາະ. ເຮົາຄລິກມັນຂຶ້ນມາເລີຍ ນີ້ນະ. ກໍລະນີເຮົາຢາກໃຊ້ງານຢູ່ຕົວນີ້ເນາະ, ຫຼັກໆແມ່ນໄອ້ນ້ອງແປງໂທລະສັບເຮົາຈະໄດ້ໃຊ້ຕົວນີ້ລະເນາະ. ເວລາຂີ້ຄ້ານຍື່ມືໄປພິມເນາະ ເຮົາກໍໃສ່ຢູ່ນີ້ເລີຍ. ປິດຖິ້ມ. ອັນທີສອງນີ້ແມ່ນໄອ້ນ້ອງແປງໂທລະສັບມັກໄດ້ໃຊ້, ເຮົາກໍໄປຕົວນີ້ເນາະ. ຕົວຖ່າຍໜ້າຈໍ ເຂົາເອີ້ນວ່າຕົວຖ່າຍໜ້າຈໍ. ຕົວໃດເນາະ ຂ້ອຍກໍບໍ່ຈື່ແລ້ວ, ລອງຕົວນີ້ເບິ່ງ. ຖືກຕ້ອງເນາະ. ໂອ້ ແມ່ນເວີຍມື້ນີ້. ນີ້ເນາະ ຕົວນີ້ເອີ້ນວ່າຕົວຖ່າຍໜ້າຈໍ. ແມ່ນບໍ່? ເອົາລອງ ມັນຢູ່ແມ່ນບໍ່? ແມ່ນ ຖືກຕ້ອງແລ້ວ. ເອົາໃໝ່. ນີ້ເນາະ ຕົວຖ່າຍໜ້າຈໍ ເຮົາລາກມາໄວ້ເນາະ. ເວລາເຮົາຊິຖາມວຽກຖາມງານ ເຮົາຖ່າຍໜ້າຈໍຢູ່ນີ້ເລີຍ ສຳບາຍ ບໍ່ຕ້ອງຖ່າຍຜ່ານໂທລະສັບເນາະ. ກົດຈຶ້ງໄວ້ບາດໜຶ່ງເບື້ອງຊ້າຍ ແລ້ວກໍລາກມາ ມາວາງໄວ້ນີ້. ໂອເຄ. ໄດ້ສອງຢ່າງແລ້ວເນາະ ຫຼັກໆ ໜຶ່ງ ຕົວຄີບອດ ສອງ ອັນຖ່າຍໜ້າຈໍເນາະ ທີ່ຂ້ອຍມັກໄດ້ໃຊ້ ສາມ ນີ້ແມ່ນຕົວຈັບເວລາເນາະ ເວລາເຮົາຊິເປົ່າ IC ເຮົາຊິໃຊ້ເວລາເທົ່າໃດເທົ່າໃດ ສ່ວນຫຼາຍຂ້ອຍຈະໃສ່ຢູ່ໃນຄອມຕົວນີ້ ໃນຄອມເນາະ ເອົາໄປເລື່ອນຫາເວລາ ເລື່ອນຫາຄຳວ່າເວລານີ້ ບໍ່ຮູ້ວ່າແມ່ນຫຍັງເນາະ ໜ້າຈະເປັນຄລັອກເນາະ. ເລື່ອນຫາມົ້ວຊົ່ວຄືກັນນະ ຂ້ອຍກໍບໍ່ຈື່ ຂ້ອຍບໍ່ເກັ່ງພາສາອັງກິດເນາະ ແຕ່ວ່າຂ້ອຍອາໄສຈື່ເອົາ. ບໍ່ເຫັນເນາະ ຕົວໃດເນາະ ໜ້າຈະຢູ່ເທິງບໍ່ ຄລັອກ ຄັນບໍ່ເຫັນແທ້ໆ ເຮົາພິມເອົາກໍໄດ້ເດີ. ນີ້ເນາະ ເຫັນລະ ນີ້ຕົວຈັບເວລານີ້ ເຫັນນະ ຂ້ອຍມັກໄດ້ໃຊ້ເນາະ ຂ້ອຍຄລິກຈຶ່ງໄວ້ເນາະ ແລ້ວລາກອອກມາ ມາວາງໄວ້ນີ້ ປຶບ ນີ້ເນາະ ເຮົາໄດ້ສາມລາຍການລະ ກໍຄືຕົວນີ້ຈັບເວລາ ສົມມຸດວ່າເຮົາຊິເປົ່າ IC ຈັກນາທີ ເຮົາກໍຄລິກຕົວນີ້ປຶບ ລໍກ່ອນ ແລ້ວມັນກໍຊິມາຢູ່ຊ່ວງຕົວນີ້ບໍ ຕົວຈັບເວລາ ຕົວນີ້ ຕົວນີ້ນີ້ແຫຼະ ແຕ່ວ່າເຮົາຊິເລີ່ມເປົ່າ IC ຈັກນາທີ ເຮົາກໍຄລິກປຶບ ບາດໜຶ່ງນີ້ເນາະ ເວລາມັນຈະແລ່ນ ແລ່ນ ແລ່ນນີ້ ເຮົາ 1 ນາທີ ເຮົານີ້ເປົ່າ ເຮົາກໍເລີ່ມເປົ່າເລີຍເນາະ ເຮົາຢາກຢຸດ ເຮົາກໍຢຸດໄວ້ເນາະ ຕົວນີ້ເຮົາຣີເຊັດ ຣີເຊັດກໍຄືໃຫ້ມັນ 00 ຄືເກົ່າເນາະ. ສິ້ນສຸດເນາະ ການຮຽນລົງວິນໂດເນາະ ທີ່ວ່າເອົາໄວ້ໃຊ້ກ່ຽວກັບແປງໂທລະສັບເຮົາ ຊິແຖມເນາະ ແຖມສຳລັບອ້າຍນ້ອງແປງໂທລະສັບ ໃຫ້ເຮົາປິດແອນຕີໄວຣັສກ່ອນເນາະ ເພາະວ່າຫຍັງ ເຮົາຈະເຮັດວຽກກ່ຽວກັບຄອມເຮົານີ້ແມ່ນຕ້ອງໄດ້ປິດແອນຕີໄວຣັສເນາະ ເພາະວ່າແອນຕີໄວຣັສມັນຊິເປັນໂຕກິນໂປຣແກຣມທີ່ເຮົາແປງໂທລະສັບເນາະ ບາງອັນມັນຈະກິນໄປເລີຍ. ເພາະສະນັ້ນເຮົາຕ້ອງປິດຖິ້ມເນາະ ປິດໄວ້ແອນຕີໄວຣັສຖິ້ມເນາະ. ເຮົາຊິໄປປິດແອນຕີໄວຣັສເນາະ ເຂົ້າຕົວນີ້ເນາະ ແລ້ວກົດບ່ອນຮູບຕົວນີ້ເດີ ຄລິກສອງບາດມັນຈະຂຶ້ນມາເນາະ ປຶກໆ ນີ້ເນາະ ຂຶ້ນມາ. ແຕ່ຖ້າຫາກວ່າບາງຄອມບາງໜ່ວຍຢູ່ນີ້ບໍ່ຂຶ້ນມາ ໃຫ້ເຮົາພິມຄົ້ນຫາຢູ່ນີ້ ເອົາເມົາສ໌ຄລິກຢູ່ນີ້ ແລ້ວພິມຕົວ A ໃສ່ເດີ A ແລ້ວກະຕົວ N ນີ້ເນາະ ບໍ່ເຫັນບໍ່ N ຖ້າ N ຍັງບໍ່ເຫັນພິມຕົວ T ໃສ່ T ນີ້ເນາະ ຖ້າຍັງບໍ່ເຫັນອີກ ມັນພິມຕົວ I ໃສ່ເດີ ນີ້ເນາະ ມັນຈະຂຶ້ນມານີ້ລະ ນີ້ເນາະ ANTI ນີ້ເອີ້ນວ່າແອນຕີໄວຣັສເນາະ ເຮົາຄລິກຕົວນີ້ເລີຍ ເພື່ອຈະໄປປິດແອນຕີໄວຣັສ. ຄລິກບາດໜຶ່ງ ແລ້ວກໍເຮັດເຕັມຈໍ. ຈາກນັ້ນໃຫ້ເຮົາເລື່ອນຫາເຊັດຕິງນີ້ເນາະ ເພື່ອເຮົາຈະປິດແອນຕີໄວຣັສນີ້ ນີ້ນະ ເຊັດຕິງນີ້ ຄັນອ່ານອັງກິດບໍ່ເປັນກໍຈື່ເອົາເດີນະ. ຈາກນັ້ນເຮົາກົດ ອັນນີ້ກໍໃຊ້ເດົາເອົາຄືກັນເດີ ຂ້ອຍເດົາເອົາເລີຍ ລອງຕົວນີ້ໄປເບິ່ງ ປຶບ ມັນຂຽວບໍ່? ບໍ່ມີຫຍັງ ຍ້ອນກັບ ຕົວທີ່ລຸ່ມ ປຶບ ນີ້ແຫຼະ ບ່ອນເຮົາຊິປິດນີ້ເນາະ ບ່ອນຟ້າໆນີ້ແຫຼະ ເອົາປິດໄວ້ຊະ ບໍ່ໃຫ້ມັນມີໄວຣັສ ບໍ່ໃຫ້ມັນມີຕົວປ້ອງກັນໄວຣັສ ເພາະວ່າຖ້າມັນມີຕົວປ້ອງກັນໄວຣັສນີ້ ມັນຈະເຮັດໃຫ້ວຽກກ່ຽວກັບແປງໂທລະສັບເຮົານີ້ບໍ່ໄດ້ເນາະ ເພາະວ່າວຽກແປງໂທລະສັບນີ້ຕ້ອງການບໍ່ໃຫ້ມີປ້ອງກັນໄວຣັສເນາະ ພວກໂປຣແກຣມທີ່ເຮົາເອົາໄວ້ປົດລັອກຫັ້ນ ປິດ ລືມບອກ ກົດຕົວນີ້ບາດໜຶ່ງນະ ຕົວຟ້າໆນີ້ ປິດ ແລ້ວກໍເລື່ອນລົງມາ ແລ້ວປິດເນາະ ປິດເນາະ ປິດເນາະ. ຕົວນີ້ມັນຂຶ້ນມາກໍຢ່າ ບໍ່ຕ້ອງສົນໃຈເນາະ ບໍ່ຕ້ອງສົນໃຈ. ເລື່ອນສຸດແລ້ວເນາະ ຍ້ອນກັບໄປອີກບາດໜຶ່ງ ແລ້ວມາເບິ່ງມັນປິດເບິດແລ້ວບໍ່? ໂອເຄ ສະແດງວ່າປິດເບິດແລ້ວ ກໍເຂົ້າໄປຕົວນີ້ອີກບາດໜຶ່ງອີກ ປິດເບິດແລ້ວບໍ່? ໂອເຄ ອັນນີ້ແມ່ນປິດແອນຕີໄວຣັສແລ້ວ ແຕ່ວ່າຕົວນີ້ຍັງປິດບໍ່ຖາວອນເດີ ໃຫ້ເຮົາສຽບ USB ຕົວເຮົາກ່ຽວກັບປິດແອນຕີໄວຣັສເຮົາເຂົ້າໄປ ຊອກ USB ກ່ອນແປັບໜຶ່ງ. ຕໍ່ເນາະ ຫຼັງຈາກນັ້ນໃຫ້ເຮົາສຽບ USB ເນາະ ຄັນວ່ານັກຮຽນຊື້ USB ນຳຂ້ອຍກໍແມ່ນເອົາ USB ຊຸບໃສ່ເນາະ. ວິທີເອົາ USB ຕົວເກົ່າອອກເນາະ ຄືຕົວນີ້ເຮົາຍັງບໍ່ທັນຖອດອອກເນາະ ນະ ຖ້າທຸກຄົນໄປຖອດອອກເລີຍ ຢ້ານ USB ມັນຕາຍໄວເນາະ ແມ່ນໃຫ້ເຮົາມາ ເຂົາເອີ້ນວ່າຫຍັງ eject ອອກກ່ອນເນາະ. ຕົວນີ້ກໍປິດລົງໄປກ່ອນ ປິດລົງໄປຊື່ໆ ແລ້ວກໍເຂົ້າໄປ ອ້າວ ບໍ່ເຫັນຕົວນີ້ຂຶ້ນມາເນາະ This PC ເນາະ ກໍຄືຄອມພິວເຕີເຮົາບໍ່ເຫັນ ແມ່ນໃຫ້ເຮົາຄລິກຂວາເພື່ອເບິ່ງຄອມພິວເຕີເຮົາ ຄລິກຂວາ ແລ້ວກົດລຸ່ມສຸດເນາະ ເຮັດເຕັມຈໍເນາະ ຈຶ່ງເບິ່ງງ່າຍນີ້ເນາະ. ໃຫ້ເຮົາໄປເບິ່ງ ໜ້າຈະແມ່ນຕົວນີ້ເນາະ ຂ້ອຍເດົາເອົາເດີ ບໍ່ຈື່ຄືກັນ. ຕົວ T ນີ້ ແລ້ວເລື່ອນລົງມາໜ້ອຍໜຶ່ງ. ໂອເຄ ຖືກຕ້ອງແລ້ວນີ້ເນາະ. ໃຫ້ເຮົາມາຄລິກບ່ອນຕົວນີ້ເນາະ Desktop Icon ນີ້ ເພື່ອເອົາ PC ເຮົາອອກໄປ ອັນນີ້ເນາະ. ໃຫ້ເຮົາຕິກເອົາ PC ບາດໜຶ່ງ ຫຼືໃຫ້ຕິກເອົາ Control Panel ພ້ອມເນາະ. ຕົວນີ້ເຮົາຊິຕັ້ງຄ່າກ່ຽວກັບຖອນໂປຣແກຣມ ມັນຈະຢູ່ຕົວນີ້ເນາະ. ເຮົາຄລິກເນາະ ສະແດງວ່າເຮົາຊິໄດ້ສອງຢ່າງເພີ່ມເຂົ້າໄປເນາະ Control Panel ກັບຄອມພິວເຕີ. ຄລິກໂອເຄປຶບ ແລ້ວກໍປິດຕົວນີ້ຖິ້ມ. ເຫັນເນາະ ມັນຊິມີ ເຫັນບໍ່ ຕົວເຮົາເພີ່ມເຂົ້າມານີ້ This PC ກັບ Control Panel ເນາະ. ເຮົາກໍ Refresh ຄອມບາດໜຶ່ງ ເຫັນເນາະ ເຫັນເນາະ. ໂອເຄ ຈາກນັ້ນເຮົາຊິໄປຖອນ USB ຕົວນີ້ອອກເນາະ. ໃຫ້ເຮົາເຂົ້າໄປ This PC ແລ້ວໃຫ້ເຮົາເລື່ອນຫາ USB ເຮົາ ຕົວ USB ເຮົາຕົວໃດ ເຮົາເບິ່ງດີໆເນາະ. ເຮົາກໍຕ້ອງຈື່ກິກເນາະ ກິກ USB ເຮົາ. ສ່ວນຫຼາຍ USB ນີ້ມັນຈະຂຶ້ນຢູ່ 8 ກິກ 16 ກິກເນາະ ມັນຊິບໍ່ຫຼາຍ. ຕົວນີ້ແມ່ນຮາດດິສເນາະ ມັນຈະ 200 300 ນີ້ ບໍ່ຕ້ອງສົນໃຈ. ຖ້າເປັນ USB ມັນຊິຢູ່ປະມານ 16 ກິກ 32 ກິກ 64 ກິກ ຈະປະມານນີ້ແຫຼະເນາະ. ເຮົາກໍຄລິກໃສ່ USB ຕົວນີ້ທັງໝົດມີ 7.49 ກິກ ສະແດງວ່າ USB ຕົວນີ້ຢູ່ໃນຊ່ອງໃດ ມັນຈະບອກ ເຫັນບໍ່? ຕົວນີ້ເອີ້ນວ່າຊ່ອງ E ເຮົາກໍໄປຄລິກໃສ່ຊ່ອງ E ນີ້ເນາະ ຊ່ອງ E ເນາະ ຕົວ E ທາງຂ້າງນີ້ ຄລິກບາດໜຶ່ງເນາະ ຄລິກຊ້າຍບາດໜຶ່ງ ແລ້ວກໍຄລິກຂວາບາດນີ້ ເພື່ອເຮົາຈະ eject ມັນອອກເນາະ. ຄລິກເບື້ອງຂວາເນາະ ຮູ້ແນ່ເນາະ ຊ້າຍ ຂວາ. ເຮົາຄລິກຂວາບາດນີ້ ຄລິກຂວາປຶບ ນີ້ເນາະ ເຮົາໄປ eject USB ນີ້ອອກກ່ອນ ເພື່ອການຖອດ Windows ອອກ USB ອອກປຶບ ເຫັນບໍ່? ເຫັນບໍ່? USB ເຮົາຈະຫາຍໄປເລີຍເນາະ. ແລ້ວເຮົາກໍຖອດຕົວນີ້ອອກເນາະ. ເຮົາໄປເບິ່ງວ່າ USB ເຮົາອອກແລ້ວບໍ່ເນາະ. ຄລິກເຂົ້າໄປ ເຫັນເນາະ USB ເຮົາຈະບໍ່ມີແລ້ວເນາະ ໂຕ 7 ກິກເຮົາ. ທັງໆທີ່ວ່າ USB ເຮົານີ້ສຽບຢູ່ໃນນີ້ ເຫັນບໍ່? ແຕ່ວ່າເຮົາ eject ອອກແລ້ວມັນຈະບໍ່ມີ ເຮົາຈະປອດໄພ ຖອດເລີຍບາດນີ້. ອັນນີ້ແມ່ນຫຼັກການຖອດ USB ໃຫ້ຖືກຕ້ອງເນາະ. ຈາກນັ້ນເຮົາຊິໄປປິດແອນຕີໄວຣັສເຮົາໃຫ້ຖາວອນເນາະ. ເຂົ້າສູ່ ເຮົາໄປເບິ່ງຕົວນີ້ເຮົາກ່ອນເນາະ ຫ້າມໃຫ້ມັນເປີດຂຶ້ນມາເນາະ ຕົວເຮົາປິດໄວ້ນີ້ເນາະ. ໄປເບິ່ງອີກກ່ອນ ເພື່ອບໍ່ໃຫ້ມັນເປີດຂຶ້ນມາ. ໄປເບິ່ງກ່ອນເນາະ ມັນປິດແລ້ວບໍ່ນີ້ເນາະ. ເຫັນເນາະ ປິດເບິດແລ້ວເນາະ. ເມື່ອກີ້ຂ້ອຍລືມເວົ້າເນາະ ຈັກຂ້ອຍກົດຫຍັງ ມັນຂຶ້ນມາເມື່ອກີ້ປິດຖິ້ມເລີຍເນາະ. ເຮົາໄປເບິ່ງ ໂອເຄ ມັນບໍ່ເປັນສີຟ້າແລ້ວ ສະແດງວ່າປິດຮຽບຮ້ອຍເບິດແລ້ວ. ຈາກນັ້ນເຮົາກໍຊຸບ USB ເຮົາເຂົ້າໄປ ຊຸບ USB ເຮົາເຂົ້າໄປ ໂປຣແກຣມບົດຮຽນເຮົາເນາະ. ບັດນີ້ເຮົາຈະໄປປິດບົດຮຽນ ເປີດເຂົ້າໄປ ແລ້ວກໍເປີດບົດຮຽນເຮົາ ແລ້ວກໍເປີດບົດຮຽນຕົວເຮົາກັອບປີ້ໄປເນາະ. ໄປຫາຕົວນີ້ກ່ອນເດີ ຖ້າເຮົາລົງ Windows ໃໝ່ ເຮົາໄປຫາຕົວນີ້ກ່ອນ ໄຟລ໌ WinRAR ນີ້ ເປີດເຂົ້າໄປ ແລ້ວຄລິກສອງບາດເພື່ອຕິດຕັ້ງຕົວນີ້ກ່ອນ. ແລ້ວກໍກົດ Yes. ເຂົາເອີ້ນວ່າໄຟລ໌ບີບ ໄຟລ໌ WinRAR ນີ້ ຄລິກ Install ເນາະ ແລ້ວກົດໂອເຄ ເຫັນບໍ່? ກົດ Done. ນີ້ແມ່ນຕິດຕັ້ງໄຟລ໌ WinRAR ສຳເລັດແລ້ວ ແລ້ວປິດຖິ້ມຕົວນີ້. ຈາກນັ້ນເຮົາໄປປິດແອນຕີໄວຣັສກ່ອນເນາະ ກົດຍ້ອນກັບ ໄວໆໜ້ອຍໜຶ່ງເດີ ຕົວນີ້ ຖ້າຊ້າຢ້ານບໍ່ໄດ້ເນາະ. ກົດຍ້ອນກັບນີ້ເນາະ ແລ້ວກະເປີດບ່ອນນີ້ເນາະ ປິດແອນຕີໄວຣັສນີ້ ແລ້ວກົດຕົວນີ້ເນາະ. ຕົວນີ້ມັນຂຶ້ນມາ ເຮົາປິດຖິ້ມກ່ອນ ນີ້ເນາະ. ນີ້ແອນຕີໄວຣັສເຮົາຕົວນີ້ຂຶ້ນມາແລ້ວ ເຮົາກົດຈຶ້ງໄວ້ເບື້ອງຊ້າຍເນາະ ແລ້ວລາກອອກມາ ມາວາງໄວ້ນີ້ ນີ້ເນາະ. ຈາກນັ້ນເຮົາເປີດເຂົ້າໄປ ແລ້ວເຮົາກໍເປີດໂຕແອນຕີໄວຣັສນີ້ ຄລິກສອງບາດ ຕັກໆ ແລ້ວກໍກົດ Yes ແລ້ວກໍກົດໂຕອັນເທິງໆນີ້ເນາະ ປຶບ ໂອເຄ. ອັນນີ້ເອີ້ນວ່າວິທີການປິດແອນຕີໄວຣັສຖາວອນເລີຍເນາະ ບໍ່ໃຫ້ແອນຕີມັນເປີດຂຶ້ນມາເອງເນາະ. ໂອເຄເນາະ ໄປແລ້ວກໍປິດຖິ້ມ ປິດຖິ້ມ ປິດຖິ້ມ ຕົວນີ້ກໍປິດຖິ້ມເລີຍກໍໄດ້ເນາະ. ໂອເຄ ສົມບູນເນາະ ເຮົາປິດແອນຕີໄວຣັສຮຽບຮ້ອຍແລ້ວ. ຕໍ່ໄປແມ່ນ ຖ້າເຮົາຕ້ອງການປິດອັບເດດນີ້ແມ່ນໃຫ້ປິດເລີຍ ແຕ່ຖ້າບໍ່ຕ້ອງການບໍ່ຟ້າວປິດໂຕອັບເດດເນາະ. ເປັນຫຍັງຈຶ່ງບໍ່ຟ້າວປິດ? ຍ້ອນວ່າເຮົາກຳລັງລົງ Windows ໃໝ່ຢູ່ ມັນອາດຈະຕ້ອງການອັບເດດ Windows ໃຫ້ເຮົາ ອາດຈະອັບເດດພວກກາດຈໍບໍ ອັບເດດຫຍັງກໍໄດ້ເນາະ ບໍ່ຟ້າວປິດເນາະ. ຖ້າຫາກອ້າຍນ້ອງຕ້ອງການປິດອັບເດດ ແມ່ນໃຫ້ເຮົາໄປປິດຕົວນີ້ເດີເນາະ. ແຕ່ວ່າຊ່ວງວິນໂດໃໝ່ນີ້ບໍ່ຟ້າວປິດເນາະ, ໃຫ້ເຮົາເຊື່ອມອິນເຕີເນັດປະໄວ້ຈັກສອງສາມມື້ກ່ອນ ໃຫ້ວິນໂດເຮົາສົມບູນຂຶ້ນໜ້ອຍໜຶ່ງກ່ອນເນາະ. ເອົາໄດ້ວ່າທິດໜຶ່ງກໍໄດ້ເນາະ, ໃຫ້ມັນອັບເດດໃຫ້ເຮົາແບບໂອໂຕ້ເນາະ. ເຮົາບໍ່ຕ້ອງອັບເດດມັນດອກ, ມັນຈະອັບໃຫ້ເຮົາໂອໂຕ້, ໃຫ້ເຮົາເຊື່ອມອິນເຕີເນັດໄວ້ 7 ວັນວ່າຊັ້ນສາ. ເຊື່ອມອິນເຕີເນັດໄວ້ປະມານ 7 ວັນ ໃຫ້ມັນໂຫຼດໄຟລ໌ ໃຫ້ມັນອັບເດດໃຫ້ເຮົາເນາະ. ຫຼັງຈາກຜ່ານໄປ 7 ວັນແລ້ວຈຶ່ງປິດເດີ. ສົມມຸດວ່າເຮົາຜ່ານໄປ 7 ວັນບາດນີ້ ສົມມຸດຊື່ໆເນາະ, ຜ່ານໄປ 7 ວັນແລ້ວ ເຮົາຈັ່ງໄປປິດໂຕອັບເດດເຮົານະ. ເຮົາກໍໄປບົດຮຽນໂຕ USB ເຮົານີ້ນະ, ແລ້ວກໍໄປບົດຮຽນຄືເກົ່າ ແລ້ວເລື່ອນຫາຄຳວ່າ ນີ້ເນາະ ຄືເກົ່ານີ້ເນາະ, ໂປຣແກຣມນັກຮຽນທີ່ຕ້ອງຕິດຕັ້ງນີ້ເນາະ, ແລ້ວເລື່ອນຫາຄຳວ່າປິດແອນຕີ ບໍ່ແມ່ນ ປິດການອັບເດດວິນໂດເນາະ, ຄລິກເຂົ້າໄປນີ້ເນາະ. ຈາກນັ້ນໃຫ້ເຮົາຄລິກສອງບາດ ຕອກໆນະ, ແລ້ວລາກໂຕນີ້ເຂົ້າມາເນາະ, ລາກມາວາງໄວ້ນີ້ ລາກມາວາງໄວ້ເນາະ. ຕອນນີ້ກໍປິດຖິ້ມ ປິດຖິ້ມ ປິດຖິ້ມ ເພື່ອບໍ່ໃຫ້ເຮົາສັບສົນເນາະ. ໂຕນີ້ກໍຣີເຟຣຊບາດໜຶ່ງ. ຈາກນັ້ນໃຫ້ເຮົາໄປປິດອັບເດດເນາະ, ສົມມຸດວ່າຜ່ານໄປ 7 ວັນປຶບ ແລ້ວກໍເລືອກເອົາໂຕນີ້ເນາະ, ຄລິກສອງບາດປຶບ ແລ້ວກໍກົດເຢສ ນີ້ເນາະ, ມັນຈະອັບເດດໃຫ້ເຮົາ, ໃຫ້ເຮົາປິດໂຕນີ້ເດີ. ປິດໂຕນີ້ປຶບ ແລ້ວກົດໂຕນີ້ ກົດໂຕນີ້ປຶບ ໂຕນີ້ມັນຈະຂຶ້ນສີແດງໆ, ຂຶ້ນສີແດງໆ ສະແດງວ່າມັນປິດໃຫ້ເຮົາ. ລອງປິດເບິ່ງກໍໄດ້ເນາະ ປຶບ ນີ້ນະ ມັນຈະຂຶ້ນແດງໆ ສະແດງວ່າເຮົາປິດວິນໂດໄວ້ ບໍ່ໃຫ້ມັນອັບເດດເນາະ, ແຕ່ຕ້ອງຜ່ານໄປ 7 ວັນກ່ອນເດີເນາະ. ຕອນນີ້ຂ້ອຍຊິເປີດໄວ້ກ່ອນ ໃຫ້ມັນອັບເດດຊົ່ວຄາວກ່ອນເນາະ, ຜ່ານໄປ 7 ວັນຈັ່ງແນະນຳໃຫ້ປິດເດີ. ເປີດໄວ້ ແລ້ວກໍປິດຖິ້ມ. ເປີດໃໝ່ເບິ່ງ ມັນເປີດໄດ້ບໍ່? ຄລິກໂຕນີ້ເນາະ, ຄລິກໂຕນີ້ເປີດໄວ້ເດີ. ນີ້ ເຫັນເນາະ ມັນຂຶ້ນສີຂຽວ ສະແດງວ່າວິນໂດເຮົາເລີ່ມອັບເດດເນາະ. ຜ່ານໄປ 7 ວັນກ່ອນຈັ່ງມາເຮັດໂຕນີ້. ໂອເຄເນາະ, ອັນນີ້ແມ່ນຂັ້ນຕອນການລົງວິນໂດຕັ້ງແຕ່ຕົ້ນຄລິບຈົນມາຮອດຂັ້ນຕອນປິດອັບເດດ ແລ້ວກໍປິດແອນຕີໄວຣັສ ແລ້ວກໍເອົາອັນນີ້ຂຶ້ນມາ. ຖ້າຫາກນັກຮຽນຈະເຮັດຫຍັງຕໍ່ ກໍເບິ່ງຄລິບຕໍ່ໄປເອົາເດີ.